ຖືກລາສີ ລາສີຈັບເລີຍວ່ານີ້ ອ້າວ ແມ່ນຢູ່ບໍ່? ມື້ນີ້ອັນ ມາຖາມຂ່າວ ຖາມຂ່າວເອື້ອຍພອນວິໄລເດີພີ່ນ້ອງເດີເນາະ. ສະບາຍດີ FC ເບິດທຸກຄົນທຸກທ່ານ. ສະບາຍດີເອື້ອຍພອນ. ໂດຍ ສະບາຍດີ. ອັນ ອາເຢວ ເອື້ອຍພອນມີເຄື່ອງປູກເຄື່ອງຝັງຫຼາຍຢູ່ບໍ່? ມີຢູ່ ໂອ້ ຄົນໜຶ່ງກິນພໍລະ. ໂຫ ສິງໄຄມີຢູ່? ບໍ່ມີ. ໂອ້ ໂຫ ສິງໄຄບໍ່ມີເນາະ. ໂດຍ. ຄັນມີເດ້ ຊິປູກຢູ່ບໍ່? ປູກຢູ່. ເພາະວ່າອັນ ຄັນວ່າຊິປູກແລ້ວກໍເຮົາມາເທື່ອໜ້າລະຊິເອົາມາໃຫ້ຫັ້ນນະ. ເຮົາກໍບໍ່ໄດ້ມີຫຍັງຫຼາຍດອກທຸກຄົນ. ບໍ່ມີ ມີແຕ່ຊ່ຳນັ້ນແຫຼະ. ແຕ່ກໍຢາກໃຫ້ເອື້ອຍເພິ່ນປູກເນາະ ຢາກໃຫ້ເອື້ອຍເພິ່ນນັ້ນບໍ່ໄປອັນຂໍຜູ້ອື່ນເນາະ. ໂດຍ ຢາກໃຫ້ແບບຍາມເຮັດອາຫົງອາຫານອີ່ຫຍັງກະໄດ້ໃຊ້ນະທຸກຄົນ. ເຫັນອັນ FC ສາວລອຍເພິ່ນກະບອກມາວ່າ ອັນ ໃຫ້ເອົາໄປໃຫ້ເອື້ອຍພອນວິໄລແດ່ ເພິ່ນກະດຸປູກຢູ່ວ່າຊັ້ນ. ເຈົ້າໄດ້ໄປເຫັນຢູ່ອັນສວນຂອງເອື້ອຍແດງຫັ້ນ? ຫວ່ານມະເຂືອ ກໍຊິປູກ ແລ້ວມັນແຂກ ມັນມີມັນປູກ ອັນສວນນ້ອຍ. ປູກຊ່ຳນີ້ແຫຼະ ພໍກິນເອງ. ຢູ່ຫ້ອງການຂ້ອຍປູກສອງນານ ປູກ ກໍລົກກິນແລ້ວມັນເປັນ ອັນນີ້ກໍປູກໃໝ່. ເອົາ ຢູ່ຫ້ອງການເຈົ້າກໍໄປປູກ? ໂດຍ. ປູກໄວ້ກິນເອງບໍ່? ແຕ່ວ່າເພິ່ນໃຫ້ໄປປູກຢູ່ຫັ້ນ. ເອົາ ໃຜຢາກໄປປູກກໍໄດ້. ຂີ້ຄ້ານຢາກຊິຫົດນ້ຳ ມື້ທີ່ສຸດນ້ຳ. ເອົ້າ ຢ່າວ່າມີນ້ຳຢູ່ຫັ້ນເລີຍ. ຢູ່ຫັ້ນມີຄືກັນ ຮອດມັນອອກ ມັນອອກ. ເພິ່ນເປັນເພິ່ນເລີຍບັດນີ້ ສະໝິງ. ມັນເປັນຄັນວ່າ ຢານີ້ຊ່ຳຊິໃຊ້. ມັນກໍມີໂມນແລ້ວກໍໂຕແລ້ວເນາະ. ເຕັມນີ້ເບິ່ງ ມັນເປັນໂພງຢູ່ນີ້ນະ. ທີ່ມັນຮ້ອນ ອັນນີ້ຫັ້ນເຕັມຕິເຫັນ. ນີ້ແມ່ນເຂົາເອີ້ນເປັນຕຸ່ມອີສຸກອີໄຊບໍ່? ໂອ້ຍ ຢາກ ເຂົາຈະເມື່ອຍນຳ ບໍ່ມີເງິນ. ໂອ້ ຊິໄປສັກລູກ ຊິໄປສັກລູກອີກ. ໂອ້ ອາຍກໍບໍ່ເປັນ. ບ່າວລາວເດ້ ເພິ່ນໄດ້ເຮົາມາຢູ່? ບ່າວລາວເຮົາມາ. ມື້ນີ້ໜ້າຈະເຮົາມາແດ່ທຸກຄົນ ເພາະວ່າເພິ່ນມາ ເພິ່ນໜ້າຈະຜ່ານມາທາງນີ້ຢູ່. ເອື້ອຍພອນວິໄລເພິ່ນວ່າຊິປູກຢູ່ ເປັນອັນ ເປັນຜັກ ເປັນອັນນີ້ນະທຸກຄົນ. ແຕ່ວ່າວ່າງກໍມີແຕ່ຫົວສິງໄຄກັບຫົວຂ່າແຫຼະ ຊິເອົາມາໃຫ້ເພິ່ນປູກ. ຫົວຂ່ານີ້ມີຈັກກໍຢູ່ເຮືອນນີ້? ບໍ່ມີ ຮັດເຂົາກໍ. ບໍ່ມີຫົວຂ່າເນາະ. ຫົວສິງໄຄກໍບໍ່ມີ. ຄູນຂ້ອຍປູກໜ້ອຍໜຶ່ງແຫຼະ ຈັກໜ້ອຍໄປເອົາໃສ່ແກງໃຫ້ເລີຍ. ເອົາໃຫ້ນະ. ຊິໄປຂໍໃຫ້. ເຂົາຂໍກັນກໍຍັງໄດ້ຢູ່ບໍ່ ຫົວຂ່າຫົວສິງໄຄທາງບ້ານນີ້? ໂອ້ຍ ເຂົາໃຫ້. ຂໍກັນຂໍສອງ ເຂົາໃຫ້ ເຂົາກໍບໍ່ມີຫຼາຍເນາະ ຫຼືວ່າເຂົາບໍ່ຢາກໃຫ້? ບັດໄມ້ອັນນີ້ເດ້ສະ ໄມ້ຂອງເອື້ອຍບໍ່ນີ້? ໄມ້ນີ້ ໄມ້ຂ້ອຍນີ້ແຫຼະ. ຊິເອົາມາເຮັດຮົ້ວນີ້? ໂດຍ. ຂ້ອຍປູກເຮືອນ ຂ້ອຍລົກຖິ້ມ ຂ້ອຍເຮັດສວນໝາກໃຫຍ່. ໂອ້ ເຮືອນຂ້ອຍນີ້ ດິນຂ້ອຍມີຊ່ຳນີ້ແຫຼະ ບໍ່ໄດ້ກວ້າງມາກ. ຮອດອັນນັ້ນຫຼັກກໍພໍ. ໂຄ້ງຂຶ້ນເທິງພີ້ ຮອດກົກອັນ. ວ່າໃຫ້ມີ ພະລັກພະຍັງ ຊິປູກເຮືອນໃຜ ພໍເຮັດກິນ ທ່ຽວຂຶ້ນທ່ຽວລົງເຮືອນເກົ່າ. ອໍ ນີ້ ບັດເຮືອນເກົ່າມັນໄດ້ໃຜຢູ່ສະ ໃຜນອນ? ອ້າຍຂ້ອຍ. ຄັນລາວມາແຕ່ພຸ້ນແລ້ວລາວມານອນພີ້? ທາງນັ້ນມັນແຄບຄືກັນເດີ ເຮືອນເຂົາ. ຄຸກເຮັດກິນກໍຢູ່ພຸ້ນ. ບໍ່ມີເຮືອນບ້ານຊິເຮັດກິນ. ແຕ່ວ່າເອື້ອຍພອນວິໄລນີ້ຍັງບໍ່ທັນໄດ້ມີເຮືອນໃຜ. ໂດຍ. ບັດຍາມນອນລະຂຶ້ນໄປນອນເທິງນີ້. ໂດຍ. ທ່ຽວຂຶ້ນທ່ຽວລົງໄປຈົນເມື່ອຍ ໄປດັງຢູ່ຕະຫຼາດນັ້ນແຫຼະ. ໂອ້ ໄປດັງຢູ່ພາຍນີ້ມັນໂອດອັນນັ້ນ. ອູດເຄື່ອງອູດຂອງອີກເນາະ. ໂດຍ. ຈັ່ງນັ້ນມັນໄຟໄໝ້ນັ້ນແລ້ວ ເນາະ. ຍັງບໍ່ມີບ່ອນຢູ່ອີກແລ້ວແມ່ນບໍ່? ໄດ້ຍິນວ່າອັນເອື້ອຍພອນວິໄລກໍເອົາກະຕຸກໃຫ້ສາວເພິ່ນອີກແມ່ນບໍ່? ພໍໄດ້ຕັກນ້ຳເນາະ ເພິ່ນນະກໍໄດ້. ໂດຍ. ເພິ່ນກໍມາໄກເນາະ ມາຢູ່ເຊໂປນ ມາຢູ່ນຳຜົວ. ໄກສົມຄວນຢູ່ເດ້ພີ່ນ້ອງເອີຍ. ອັນນີ້ກໍໄດ້ ມາບາງກໍເຫັນເພິ່ນຢູ່ ເຂົ້າໄປຖ່າຍເພິ່ນຢູ່ກີ້ໜຶ່ງຫັ້ນເນາະ. ການຢູ່ການກິນ ການຢູ່ການນອນກະຖືວ່າລຳບາກ ລຳບາກຫຼາຍເຕີບເນາະ. ອໍ ລາວຊິລົງມາ. ເວົ້າສູ່ຟັງແດ່. ພໍ່ລາວເປັນຄັນ ເປັນຄັນ. ເອີ ໃຫ້ເຈາະຂີ້ມູກລົງ ລາວຢາກຂຶ້ນ ຂຶ້ນອີກ. ລົງຕົວພໍ່ລາວຫັ້ນທີ່ເຮັດ. ໂອ້ ເອີ ຜີເຮັດ ແຕ່ວ່າດຽວນີ້ລາວໄຄແລ້ວ. ດຽວນີ້ລາວໄປສັກ. ໂອ້ ໄປສັກຢົມສັກຢາເນາະ. ລາວໄຄ ລາວໄຄ ສັກ. ເອີ ເປັນຄັນ. ເອີ ບ້ານເຮົານີ້ເປັນນັ້ນແຫຼະ ຄືວ່າແບບເປັນເຈັບເປັນໄຂ້ກໍວ່າແຕ່ຜີ ວ່າແຕ່ອັນນັ້ນເຮັດເນາະ. ຫຼືວ່າເຄີຍຖືກັນມາແບບນັ້ນບໍ່? ໂດຍ. ບໍ່ ຫຼືວ່າເປັນແນວໃດ? ລູກລາວຫັ້ນຖືກຄຸກ. ໂອ້ ເປັນມາທີ່ຈົ່ມເຕັມແຕ່ລາວເລີຍ ຂ້ອຍ ລູກຂ້ອຍເຕັມ ເຕັມເລີຍ. ເອີ ຂາວວ່າແປ້ງ. ເອີ ຕິດມາແຕ່ຄຸກພຸ້ນ. ໂດຍ. ເອົາແຫຼະ ດຽວນີ້ເພິ່ນຢູ່ເຮືອນນີ້ບໍ່ແຫຼະ? ລາວຫັ້ນ ນອນພຸ້ນເດ້ ຜູ້ເປັນບ້າ. ຜູ້ເປັນບ້ານະ ຊິໂນ ຊິໂນ. ເຂົາຜູກໄວ້ບໍ່ດຽວນີ້? ບໍ່. ເອີ ແລ້ວຕິດມາແຕ່ພຸ້ນ. ໂດຍ. ໂອ້ ເນີ້ຍ ມັນຊິດີຢູ່ບໍ່ຊະ? ເຂົາອັນລູກເຈົ້າຜູ້ເປັນຕຸ່ມເປັນຕໍຫະ. ຄືເຂົາອາບນ້ຳຊົມບໍ່? ອາບນ້ຳນຳກັນນີ້. ສູບນ້ຳຄອຍຫັ້ນ ເຂົາວ່າຊິເຕັດຫັ້ນ ເຕັດບໍ່ມີເງິນຊິປົວ ດຽວນີ້ຫັ້ນໂຍ ເຕັດໝົດເຮືອນເລີຍ. ເອີ ອ້າຍຂ້ອຍກໍເຕັດ ລູກຂ້ອຍກໍເຕັດໝົດເລີຍ ຂ້ອຍກໍເຕັດໝົດ. ເອີ ກັນ ໂຍ ຊິວ່າແນວໃດ ຄັນຊິເຕັດ ຂ້ອຍວ່າຈັກໜ້ອຍຂ້ອຍຊິໃຫ້ເອີຍ ບໍ່ມີເງິນນີ້ໂຫຍ ເພິ່ນບອກວ່າເງິນ 200,000 ຊະ. ຂຽນໄວ້ເບີໂທໃຫ້ເບິ່ງດູບໍ່ນະ. ເບີໂທເພິ່ນ ເບີໂທສັກຢາ. ເບີໂທສັກຢາ ສັກຢາດີຄັນ. ເອີ ວ່າຂ້ອຍຂໍນຳ ຂ້ອຍບໍ່ມີເງິນ ຂ້ອຍກໍສັກໃຫ້ ສັກໃຫ້ຂ້ອຍຢາ. ໄມ່ມີເງິນກໍໄມ່ມີ ເພິ່ນເລີຍຫາໃຫ້ເນາະທຸກຄົນເນາະ. ໂດຍ ຂ້ອຍຢາກລູກ. ເພິ່ນຍາກລູກ ເອີຍພອນນະ ຫາຟືນຍັງພໍແຮງພຸ້ນ. ເອີ ເອົາຟືນມາເຊົ້ານີ້ ເຫັນບໍ່ ເອີຍພອນ ຄືແຕ່ເກົ່າຫັ້ນເພິ່ນກໍຊິໄປຫາເຮັດເວະວິກເນາະ ເຮັດເວະ ໂດຍ ຕົ້ນວອກຕົ້ນວິກໄປແນວນັ້ນແຫຼະທຸກຄົນ ພໍໄດ້ເງິນຢູ່ເພິ່ນວ່າ. ໂດຍ. ເອີ ໂອ້ ລູກເຈົ້ານີ້ຕິດນຳເພິ່ນນັ້ນເນາະ. ຕິດແຫຼະ ນີ້ເບິ່ງເຕັມຫຼັງ. ເອີ ນີ້ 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 ຂ້ອຍຈົນຢ້ານ. ມັນຄັນແລ້ວບໍ່ນີ້? ມັນຍັງຄັນຢູ່. ອັນ ຕອແຫຼງ ອັນໄຫ້ນີ້ໄດ໋ນີ້ ໄຫ້ຄັນບໍ່ນີ້? ໂອ້ຍ ຕາຍຕົນນີ້. ໂອ້ ມັນຄັນຄໍຈົນ ເມື່ອຄືນນີ້ກໍລຸກເກົາ. ຊິເຮັດແນວໃດ? ຕົ້ມນ້ຳຮ້ອນຊິອາບ. ຫຼືວ່າຈະນອນແລ້ວແມ່ເຈົ້າ? ເອີ ມັນນອນແລ້ວ ມັນລຸກໄປນອນເດີ. ມັນຄັນນະ. ກໍຄັນ ໂຫ ລູກໄປເອົາແພງນະ ຕິ ຕິ ໄປເລີຍ. ເພິ່ນຄັນຢູ່ມີໂມນເດ້ທຸກຄົນເດ້ ຕິ ຕິ ລົງໄປເອົານະ. ເອີ ບັດເຮົາໄດ້ເຮົາມາກ່ອນທຸກຄົນ ໄດ້ຊິເອົາຫົວຊິງຄົວຫົວຊິງໄຄມາເນາະ ຄັນບໍ່ໄດ້ມາກໍຊິຜ່ານນຳບ່າວນົງແລ້ວມາ. ກໍດີໃຈຢູ່ ແຕ່ວ່າເຫັນບ່າວນົງມາຢ້ຽມມາຢາມກໍໄດ້ ໂດຍ ກໍດີໃຈຢູ່ເນາະ. ບໍ່ເປັນຫຍັງດອກ. ເອີ ແຕ່ວ່າ ບໍ່ເປັນຫຍັງ ເຫິງແລ້ວເພິ່ນບໍ່ໄດ້ມາຢາມເນາະ. ໂດຍ. ເພິ່ນກໍຕິດເວະຖ່າຍຄລິບຢູ່ທາງນັ້ນແດ່ຫັ້ນນະ ຫາກກໍແລ້ວດອງອັນຫຼານ ເອີ ພີ່ນ້ອງເນາະ ໂດຍ ຫຼານນ້າບ່າວຫັ້ນແຫຼະ ແລ້ວກໍແລ້ວດອງແລ້ວເພິ່ນກໍມາຖ່າຍເອີຍເພິ່ນຄືເກົ່າພີ່ນ້ອງ. ໂດຍ ໂດຍ. ຕອນນີ້ກໍວ່າເປັນຄັນ ໄມ່ມີເງິນສັກຄືສັກຢາ. ເອີ ປູກເບິ່ງແດ່ລູກເພິ່ນນະ ກໍຢູ່ມີໂມນເດ້ເດັກນ້ອຍເນາະ. ນີ້ໆໆ ຄັນສັກຢາໄດ້ໄຄບໍ່? ສັກໄຄແດ່ ສັກຕາເຊື້ອຫັ້ນໄຄ ເຂັມລະແສນ ຂໍຢູ່ ຕິດ ໄວ້ນຳແມ່ດາຫັ້ນເດ້. ເອີ ເຂັມລະແສນ. ໂອ້ ເດັກນ້ອຍ ເອີ ເຂົາວາງຢາ ເຂົາໃຫ້ກິນຢາ ເຂົາໄປສັກກໍວ່າດີ ຂ້ອຍບໍ່ໄດ້ໄປສັກ ບໍ່ມີເງິນຈັກເທື່ອ ບໍ່ໄດ້ໄປສັກ ກໍເລີຍຊື້ໄປນອກແປ້ງນົວ. ເອີ ຊ່ອຍດອກ ຊ່ອຍດອກ ເງິນມາແຕ່ໃສ. ເອີ ໄປເອົາແພງໄປລົງ ໂອ້ຍ. ເອີ ມາເອົາແພງໄປກ່ອນເດີ. ເອີ ລູກຂ້ອຍມັນຍັງຢູ່ ມັນຄັນ. ເອີຍ ເພິ່ນນະ ໄດ້ຕົ້ມນ້ຳອາບໃຫ້ລູກໄວ້ພີ່ນ້ອງເນາະ ເຫັນບໍ່? ຊິໄປອັນ ເອົາແພ ແລ້ວກໍຊິໄດ້ອາບນ້ຳໃຫ້ລູກໃຫ້ເຕົ້າເພິ່ນບໍ່ ຄືວ່າພຸ້ນ ເພິ່ນຕົ້ມນ້ຳສົ້ມ ນົມ ນ້ຳໃບສົ້ມຫັ້ນນະທຸກຄົນ ເພື່ອຈະໄດ້ອາບໃຫ້ລູກ ເພາະວ່າເດັກນ້ອຍມັນເປັນຄັນກໍຍາກແຫຼະ ມັນຕິດຕໍ່ກັນ ອັນນີ້ຄືຕິດຕໍ່ທາງຜິວໜັງເນາະ ຜູ້ໜຶ່ງຕິດຄຸກມາແລ້ວກໍອັນຕິດຕໍ່ກັນເລີຍນະທຸກຄົນ. ໂອ້ ຂ້ອຍເບິ່ງນີ້ລູກລາວນີ້ທຸກຄົນເລີຍທຸກຄົນ ທຸກຄົນເລີຍເປັນຕຸ່ມເປັນຕໍໄປໝົດນະ. ເອີ ເນາະ ອັນຕະລາຍເດ້ແບບນີ້ ໂລກຜິວໜັງເນາະ ຄືຕິດຕໍ່ທາງຜິວໜັງເນາະ. ເອີ ອັນນີ້ຈະເປັນເຮືອນເອື້ອຍເພິ່ນນີ້. ອັນນີ້ຈະເປັນສວນຄົວເພິ່ນເນາະ ສວນຄົວເພິ່ນນີ້ກໍຈະປູກຜັກ ຕົວນັ້ນກໍຕໍ່ກັນເລີຍນະ ເປັນຜັກ ຕົວນັ້ນກໍປູກຜັກຄືກັນ. ຖ້າໄດ້ເອົາຫົວສີໄຄມາໃຫ້ນີ້ກໍຊິປູກອ້ອມໄປນີ້ແຫຼະ ຫົວສີໄຄ ຫົວຂ່ານະ ຊິຂຸດມາໃຫ້ທຸກຄົນ. ນ້ຳນີ້ກໍເອາະແຫ້ງຢູ່ບໍ່ ຫຼືວ່າຈັ່ງໃດ? ເບິ່ງ ສູບເບິ່ງກ່ອນເດີເນາະ. ອຶບ ໂອ້ ນ້ຳອອກແຫ້ງຢູ່ເນາະ ກະຊິປານໆກັບອັນນ້ຳຢູ່ເຮືອນສາວແດງພຸ້ນແຫຼະເນາະ. ນີ້ເຄື່ອງປູກຂອງຝັງ ໂອ້ ອັນນັ້ນຜັກ ຜັກອີ່ຫຍັງເກາະ ອັນນີ້ເບິ່ງກ່ອນ. ຕົວນີ້ເດ້ຂອງສາວຜູ້ນັ້ນບໍ່ ຫຼືວ່າຈັ່ງໃດ? ຜັກຫອມນ້ອຍທຸກຄົນ ປາດຕິໂທ ຫຼາຍແຮງ. ຕົວນີ້ກໍສວນເຈົ້າຄືກັນບໍ່ເອີຍ? ອໍ ສວນຂອງເອື້ອຍເພິ່ນຄືກັນທຸກຄົນ. ຕົວນີ້ກໍແມ່ນ ຕົວນັ້ນກໍແມ່ນ. ນີ້ຫົວສີໄຄເພິ່ນນະ ຫົວສີໄຄເພິ່ນນະມີເທົ່ານີ້ ມີສອງອັນ ສອງກໍນີ້ພີ່ນ້ອງ ນີ້ ແລ້ວກະນີ້ ມີເທົ່າສອງກໍ ແຕ່ວ່າຜັກກາດເອື້ອຍເພິ່ນນີ້ມີແລ້ວ ຜັກກາດ ບ່າວບາງກໍມີຫຼາຍຢູ່ ຫົວສີໄຄ ດຽວຊິຂຸດມາໃຫ້ເດີ. ອັນນີ້ຊິຂຸດມາໃຫ້ເອື້ອຍເພິ່ນປູກ ເພື່ອວ່າຈະໄດ້ໃສ່ເອົາຫົງອາຫານ ຫຼືວ່າຊິຕົ້ມນ້ຳກິນກໍໄດ້ເນາະ. ຕົວນີ້ບ່າວບາງກໍຊິເອົາມາໃຫ້ເພິ່ນ. ນີ້ຜັກກາດເພິ່ນກໍຫຼາຍຢູ່ພີ່ນ້ອງເອີຍເນາະ ຜັກກາດກໍຫຼາຍ. ໂອ້ ຕຸໆໆ ລົ້ມ ລົ້ມ ລົ້ມເນາະ. ເອົາ ປະມານນີ້ແຫຼະ FC ທຸກຄົນ. ດຽວລູກເພິ່ນກະ ພຸ້ນ ມັນຂັນແຫຼະ ເດັກນ້ອຍມັນຢູ່ບໍ່ໄດ້ເນາະ ຢູ່ບໍ່ມ່ວນແນ່ນີ້ ເຫັນບໍ່ ໄຫ້ ໄຫ້ ປະຕູແໜບ ເມື່ອວານຈົນໄຫ້ເລືອດອອກ ເວົ້າ ເວົ້າ ມັນໄປຈົກອັນນັ້ນ ມັນແໜບ. ໂອ້ຍ ປະຕູໜີບ ຕິ ໂອ້ຍເນາະ ພຸ້ນ ຈົນໝຸ່ນໝົດ. ອັນນີ້ພໍແລ້ວຕິ ເປັນອັນນັ້ນ ຕ້ອງໄດ້ເຊັດໃຫ້ຕະຫຼອດບໍ່? ກະຊັ້ນມັນກະຂັນເນາະ ມັນຂັນນີ້ ຂັນບໍ່? ນີ້ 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 ອີ່ຕົນເດ້ພີ່ນ້ອງ ສັກຢາກະເຂັມລະແສນເນາະ. ໂດຍ ເກົານີ້ແຮ່ງຂັນໄປເລື້ອຍໆ ແຕ່ວ່ານີ້ ເອົາ ແລ້ວມັນໃຫ້ເກົາອັນນີ້ ຄັນເກົານີ້ມັນຢູ່ໄດ້ ມັນຢູ່ໄດ້ ມັນຢູ່ ບໍ່ໄດ້ ຂັນມັນຫາຍ. ເພິ່ນກະດີໃຈຢູ່ ບ່າວນົງມາຫາມື້ນີ້ທຸກຄົນເອີຍ. ພໍໄດ້ກຳລັງໃຈຕໍ່ໄປນະທຸກຄົນ ເຫັນບໍ່? ອັນນີ້ຄືນ້ຳຢູ່ນ້ຳກິນເພິ່ນ ອັນນີ້ ນີ້ ນ້ຳກິນຕອນນີ້. ຊິປະມານນີ້ເດີ FC ເດີ ດຽວມາຖ້າຕິດຕາມເບິ່ງນຳກັນຕອນຕໍ່ໄປ.